ໂດຍ. ຄູ່ມື້ຄືກັນ ຂ້ອຍຄຶດ. ໂດຍ. ບ້ານມັນທໍ້ ຫາເງິນຫາຄຳບໍ່ມີ. ຖ້າຊິວ່າຈັ່ງໜຶ່ງກໍເສົາຫຼັກເຮືອນເຮົາບໍ່ສະບາຍເນາະ. ເສົາຫຼັກເຮົາບໍ່ມີເຫື່ອມີແຮງເດ້ພີ່ນ້ອງເອີຍ ເພາະວ່າເພິ່ນປ່ວຍ ເປັນອຳມະພາດເນາະ ຖ້າຊິວ່າຈັ່ງໜຶ່ງ ແມ່ນບໍ່? ຊິແມ່ນແຫຼະ ຄັນວ່າອຳມະພາດກໍຍັງຕີນເປັນ ເພາະວ່າສັ່ນດອກໆແດກໆ. ໂດຍ. ເຈົ້າຈົ່ມລູກຈົ່ມນັ້ນກໍມັນເຈັບມັນສັ່ນໝົດຕົນໝົດໂຕ. ຖືວ່າສະພາບຮ່າງກາຍຂອງເພິ່ນບາງຊິ້ນສ່ວນໃຊ້ງານບໍ່ໄດ້ເນາະ. ໃຊ້ງານບໍ່ໄດ້ ເບື້ອງໜຶ່ງຫາກຊິເປັນອຳມະພາດເບື້ອງໜຶ່ງ ແລະເບື້ອງໜຶ່ງບໍ່ເປັນຕີນ ເບື້ອງຂວາ. ໂດຍ. ເປັນແຕ່ເບື້ອງຊ້າຍ. ໂດຍ. ເບື້ອງຂວານີ້ຕີນບໍ່ໄດ້ ທັງແຂນທັງແຂນ. ຖືວ່າແມ່ໃຫຍ່ເປັນແມ່ຂອງຜູ້ປ່ວຍເພິ່ນເນາະ. ແມ່ນ. ໂອ້ ໂດຍ ເສົ້າຂະໜາດພີ່ນ້ອງເອີຍ ຊີວິດຄວາມເປັນຢູ່ຂອງຄອບຄົວຂອງຍາຍເພິ່ນທີ່ພົບບັນຫາທາງສຸຂະພາບຮ່າງກາຍຂອງຜູ້ເປັນລູກບໍ່ສະບາຍພີ່ນ້ອງເອີຍ. ແຕ່ລະມື້ກໍຕ້ອງໄດ້ຢູ່ກັບນ້ຳຕາ ນອນກັບນ້ຳຕາພີ່ນ້ອງເອີຍ ກິນກັບນ້ຳຕາ ຖ້າຄຶດເບື້ອງຫຼັງແຫຼະເນາະ. ແຮກຄຶດແລ້ວ ຂອງຜູ້ຫາເງິນຫາຄຳກໍແມ່ນມັນ. ໂດຍ. ທຸກຍາກອັບສົນອີ່ສັງກໍແມ່ນອາໄສເພື່ອນຜູ້ດຽວ. ໂດຍ. ມັນມາເປັນແນວນີ້ແລ້ວ ບໍ່ຈັກຊິຄຶດ. ໂດຍ. ແຕ່ວ່າອົດທົນສູ້ເອົາເດີແມ່ເດີ. ສູ້ຢູ່ໄປຫັ້ນແຫຼະ. ໂດຍ. ຕາມໝົດບຸນເພື່ອນບຸນເຮົາ ຂ້ອຍກໍເວົ້າບໍ່ໄດ້ຄືກັນ. ໂດຍ. ຖືວ່າອາຍຸຜູ້ປ່ວຍເພິ່ນນີ້ຈັກປີແມ່ໃຫຍ່? 41 ປີ. 41 ປີ. ໂອ້ ເພິ່ນປ່ວຍນີ້ພໍດີໄດ້ຈັກເດືອນແຫຼະ? 2 ເດືອນເຕັມ. 2 ເດືອນເຕັມ. 2 ເດືອນເຕັມ ແມ່ຍາຍເພິ່ນວ່າພີ່ນ້ອງເອີຍ 2 ເດືອນເຕັມ 2 ເດືອນກວ່ານີ້ແຫຼະເນາະ. ເພາະວ່າເພິ່ນເປັນແຕ່ເດືອນໃດ? ບໍ່ແມ່ນເດືອນ 11 ບໍ? ເພິ່ນລົງເຈັບນີ້ບໍ? ເອີ. ຖືວ່າເພິ່ນເຈັບມາແຕ່ໃສ? ແຮະ ເພິ່ນໄປທຳງານຢູ່ໄທຫັ້ນແຫຼະ ເພິ່ນເຈັບມາແຕ່ພຸ້ນ ເພິ່ນເປັນມາແຕ່ພຸ້ນ ຜູ້ທີ່ເຂົາມາສົ່ງ ກໍບໍ່ແມ່ນວ່າມາສົ່ງແລ້ວ ຂອງນ້ອງຊາຍເພິ່ນໄປເອົາ. ໂດຍ. ເຮົາຫັ້ນວ່າໃຫ້ມາ ເພາະວ່າຄັນວ່າເປັນຫຍັງກໍມາເປັນຢູ່ເຮືອນຢູ່ຊານເຮົາ. ໂດຍ ໂດຍ. ກໍມາຮອດໂຮງໝໍປາກເຊນີ້ ເຂົາເອົາເຂົ້າໂຮງໝໍປາກເຊຫັ້ນ ເດືອນໜຶ່ງຢູ່ໂຮງໝໍປາກເຊນີ້ ພໍດີວ່າຖອດອົກຊີໄດ້ ແພດເຂົາກໍວ່າສົ່ງເມືອ ໃຫ້ເມືອບຳບັດເອົາ. ໂດຍ. ກໍເອົາມາແລ້ວຄືນີ້ກໍບໍ່ມີບ່ອນປິ່ນບ່ອນປົວແລ້ວ ບໍ່ມີ ຍ້ອນບໍ່ມີເງິນນີ້ແຫຼະ ຄັນຊິເອົາໄປທາງໃດກໍໄດ້. ໂດຍ. ໝົດ ໝົດນຳຜົວເພື່ອນ. ຖືວ່າມາພົບມາພໍ້ກັບອີກຄອບຄົວໜຶ່ງພີ່ນ້ອງເອີຍ ຖືວ່າເພິ່ນສູ້ຊີວິດກັບບັນຫາດ້ານສຸຂະພາບເນາະ. ກ່ອນອື່ນກໍຫັນໜ້າຫັນຕາມາທາງພີ້ກ່ອນເນາະ ພີ່ໆນ້ອງໆ. ກາບທັກທາຍສະບາຍດີເດີ ພໍ່ໆແມ່ໆ FC ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ແລະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວໜູນາຄືເກົ່າຄືເດີມເນາະ. ໂອເຄພີ່ນ້ອງ ມື້ນີ້ກະໄດ້ມາຫາຄອບຄົວທີ່ວ່າເພິ່ນພົບບັນຫາທາງດ້ານສຸຂະພາບພີ່ນ້ອງ ເພາະວ່າເພິ່ນຜູ້ທີ່ວ່າປ່ວຍກະເປັນເສົາຫຼັກຂອງເຮືອນ ແຕ່ວ່າມາຕອນນີ້ແລ້ວເພິ່ນກະເຮັດວຽກເຮັດງານບໍ່ໄດ້ແລ້ວພີ່ນ້ອງເອີຍ ເລີຍມີແຕ່ຍາຍເພິ່ນເປັນຜູ້ເປັນແມ່ເພິ່ນ ທີ່ຢູ່ໃນເຮືອນນີ້ ຖືວ່າໃນເຮືອນນີ້ ຖ້າເວົ້າລວມແລ້ວແຫຼະ ເປັນຫຼັກນີ້ແມ່ນຢູ່ຈັກຄົນແມ່? ໃຫ້ສາມກັບເພື່ອນນີ້ແຫຼະ. ສາມບໍ? ສາມຄົນ. ໂອ້ ເອື້ອຍເພື່ອນຫັ້ນຜູ້ໜຶ່ງ ຜູ້ບໍ່ມີຜົວ. ໂອ້ ມັນມີແຕ່ລູກນະ. ໂອ້ ໂດຍ ໂດຍ. ຖືວ່າສາມຄົນແລ້ວ ອັນນັ້ນຜູ້ທີ່ວ່າ ມື້ໜຶ່ງຜູ້ທີ່ວ່າຊື່ຕຸ້ຍບໍ? ຜູ້ນັ້ນເພິ່ນລົງເຮືອນຕ່າງເນາະ. ລົງເຮືອນຕ່າງລູກໃພ້. ໂອ້ ແຕ່ວ່າມາພົບບັນຫາຈັ່ງຊີ້ແລ້ວ ເພິ່ນກໍຂຶ້ນມາຢູ່ນຳເນາະ. ເອີ ເພິ່ນມາຢູ່ນຳ. ໂອ້ ຖືວ່າມາຊ່ວຍວຽກຄອບຄົວ ແລ້ວກໍມາຊ່ອຍເບິ່ງຊ່ອຍແຍງເນາະ. ແມ່ນ ມາຕັ້ງແຕ່ກ່ຽວເຂົ້າພຸ້ນແຫຼະ ຫັ້ນເພິ່ນຢູ່ ເພິ່ນຢູ່ເລີຍ ບໍ່ໄດ້ໃຫ້ເພິ່ນເມືອ ກໍຖາມວ່າ ຄັນວ່າເພິ່ນຫາຍກະໃຫ້ເພິ່ນຫາຍກວ່ານີ້ກ່ອນ, ຄັນວ່າເພິ່ນບໍ່ຫາຍກະໝົດບຸນເພິ່ນກະພຸ້ນແຫຼະ ຈັ່ງຊິໃຫ້ເພິ່ນເມືອຫັ້ນນະ ເພາະມັນບໍ່ມີຄົນລະເດ. ໂດຍ ໂດຍ ພໍໄດ້ຊ່ວຍກັນເບິ່ງກັນແຍງ ພີ່ນ້ອງເອີຍ. ເນາະ ປ້ອນເຂົ້າປ້ອນນ້ຳຫັ້ນແຫຼະ ບຳບັດ ອາບນ້ຳ ໂດຍ ອາບໃນ ເຊັດຕົນເຊັດໂຕ ອາບກະເຊັດເອົາຫັ້ນແຫຼະ ຈັ່ງຊິຍໍກະບໍ່ໄດ້. ໂດຍ ມີແຕ່ວ່າຊິໄດ້ຂຶ້ນໄປຫາທາງອ້າຍເພິ່ນເລີຍເນາະ. ອ້າຍເພິ່ນຊື່ຈັ່ງໃດ? ອ້າຍເພິ່ນຫັ້ນ ຜູ້ປ່ວຍຫັ້ນ ເພິ່ນຊື່ຈັ່ງໃດ? ປ້ອງ. ປ້ອງ. ເອີ. ບ່າວປ້ອງເນາະ. ເອີ. ໂອ້ ພີ່ນ້ອງເອີຍ ຖືວ່າຜູ້ປ່ວຍເພິ່ນກະຊື່ບ່າວປ້ອງ ຫຼືວ່າອ້າຍປ້ອງເນາະ ຢູ່ທີ່ບ້ານກະປື ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍ. ມຸມເຮືອນມຸມຊານເພິ່ນ ພີ່ນ້ອງເອີຍ ເຮືອນຊານບ້ານຊ່ອງຂອງເພິ່ນກະບໍ່ມີ ພີ່ນ້ອງເອີຍ ແຕ່ພົບກັບບັນຫາທາງດ້ານສຸຂະພາບຈັ່ງຊີ້ກະແຮງໜັກໜາເນາະ ພີ່ນ້ອງເນາະ. ຈົນວ່າຍາຍເພິ່ນນັ່ງໄຫ້ ພີ່ນ້ອງເອີຍ ສູ້ຊີວິດຂະໜາດ. ໂອເຄ ຍາຍ ຊັ້ນສາວໜູນາຂໍໂຕເດີ ຊິຂຶ້ນໄປຫາທາງອ້າຍເພິ່ນຢູ່ທາງເທິງເດີ. ມີແຕ່ວ່າຢາກໃຫ້ຍາຍສູ້ໆເດີຍາຍເດີ ບໍ່ໃຫ້ຄຶດຫຼາຍ. ໂດຍ ຮັກສາສຸຂະພາບຍາຍນຳເດີ. ໂດຍ ໂດຍ ບໍ່ໃຫ້ຄຶດຫຼາຍ ຍາຍ ຄືຊິວ່າກົດເກນທຳມະຊາດຫັ້ນແດ່. ຖ້າຄຶດຫຼາຍແລ້ວກະເປັນຫ່ວງທາງຍາຍອີກ ຖ້າຍາຍອີກບໍ່ສະບາຍ ບາດນີ້ໃຜຊິເບິ່ງໃຜບາດນີ້ຫັ້ນນາ. ເຮືອນກະວ່າງຄືວ່າ. ໂດຍ. ຄຶດໃສ່ໂຕບໍ່ມີເງິນມີຄຳຫັ້ນ ມັນທໍ້. ໂດຍ ຈັ່ງໃດກະໃຫ້ຍາຍສູ້ໆເດີ. ໂດຍ ມີແຕ່ວ່າຊິຂຶ້ນໄປຫາກ່ອນ. ສະບາຍດີບ່າວໂກ. ສະບາຍດີ. ໂດຍ ສະບາຍດີເດີບ່າວມິກ. ສະບາຍດີ. ໂດຍ ຂຶ້ນໄປຫາທາງອ້າຍເພິ່ນເລີຍຢູ່ເທິງ ໄປ. ເອີ ຂຶ້ນໄປກ່ອນເລີຍ. ໂອ້ ໂດຍ ໂດຍ ບໍ່ ສູ້ເດີບ່າວມິກເດີ. ຈັກໜ້ອຍຝັນໃຫ້ກາຍເປັນຈິງເດີ ພໍໄດ້ໄດ້ໂທລະສັບໃໝ່ເນາະ. ໂດຍ ຕອນແລງນີ້ຖືກເລກເດີ. ຖືກຫວຍຕອນແລງ. ອ້າວ ຖືກຫວຍເດ້. ບ້ານນ້ອງເດີມເພິ່ນໃຫ້ລະຫັດມາຢູ່ເດ້ ຊ່ວງທີ່ວ່າມ້າງຫຼັງຄາຫັ້ນ ບໍ່ໄດ້ເອົາບໍ່? ເຫັນໃບສຸດທ້າຍ. ເຫັນໃບສຸດທ້າຍບໍ່? 74. ແມ່ນບໍ່? ອ້າວ ອີງຕາມເນາະ ສູ້ໄປນຳກັນ ພີ່ນ້ອງເອີຍ. ໄປ ຂຶ້ນໄປຫາທາງອ້າຍປ້ອງເພິ່ນເນາະ ພີ່ນ້ອງເອີຍ ກັບທີມງານຢູ່ຂ້າງເທິງເນາະ. ຂໍອະນຸຍາດເດີ ຂຶ້ນເຮືອນຂຶ້ນຊານເນາະ. ຂາຍຢາ ມີຂາຍຢາ ຂາຍຢາ ມີຢາ ຢາຕື່ມ ເພິ່ນວ່າຕໍ່ຢາ ຂາດຢາ. ສະບາຍດີ. ເດືອນປາຍແລ້ວ ດຽວນີ້ເນາະ. ໂອ້ຍ ເຊົາໄວເດີ. ສະບາຍດີ. ໂດຍ. ວ່າເພິ່ນຢູ່ໄທ ແລ້ວວ່າເພິ່ນຄືຢູ່ລາວເຮົາບໍ່ທັນ ມັນກໍໄກເນາະ. ຢູ່ໄທມັນກໍທັນສະໄໝແດ່ ຢູ່ລາວກໍມັນກໍຄືຈົບ ບໍ່ທັນດອກ ຢູ່ໄທເດ້ ໂຮງໝໍໃຫຍ່ພຸ້ນ ປາກເຊ ໄປບໍ່ທັນແຫຼະເນາະ 100 ກວ່າຫຼັກ ປາກເຊ 100 ຫຼັກ. ນີ້ກໍນອນຢູ່ປາກເຊ ກໍມີນອນຢູ່ຫ້ອງ ICU ເລີຍ ຂ້ອຍເລີຍເອົາອອກມາເລີຍນະ. ໄປຫຼາຍ ໄປຈັບເລີຍ ທົດສອບເລີຍ ເຮັດລົງໄດ້ບໍ່ ໄປ ເຈົ້າໜ້າທີ່ ມັນຈະຈັ່ງຊັ້ນເດີ ມີຫຍັງກໍຈັ່ງວ່າກັນ ຖ້າມີຂ່າວດີ ທາງຜູ້ໃຫຍ່ເພິ່ນ ເປັນຈັ່ງໃດເນາະ ບ່າວນົງກໍຊິມາຢ້ຽມຢາມໃໝ່ ນີ້ກໍຊິສືບສວນໃຫ້ເພິ່ນ ເທົ່າໃດ ເຕັມ 10 ເຕັມ 10 ເນາະ. ໂດຍ ສ່ວນມາກກໍຊິເປັນເລື່ອງການຫຼາຍ ເພາະວ່າຕ້ອງໄດ້ຖ່າຍເນາະ ກິນຫຼາຍກໍຕ້ອງຖ່າຍຫຼາຍ ນອນນີ້ບໍ່ໄດ້ເຮັດຫຍັງ ບໍ່ໄດ້ອອກທາງໃດເດ້ເນາະ. ກາງຄືນເລີຍກໍມາຕີ 3 ຕີ ເຮົາບໍ່ໄດ້ອອກເຫື່ອອອກແຮງເດ້ ມີແຕ່ຢູ່ເຮືອ ເຮົາບໍ່ໄດ້ອອກ ແຕ່ວ່າອອກທາງດຽວເນາະ ມັນກໍຊິເປືອງຫຼາຍເນາະ. ນ້ອງລອຍເຮັດເປີດ ກັບກ່ອນເດີ ເຊົາໄວໆເດີ ໂດຍ. ໂດຍ ໂດຍ. ໂດຍ ໃຫ້ຊ່ວງໃຫ້ເຊົາໄວໆເດີ. ຕີນນີ້ເປັນລັກສະນະແບບມັນຈັງເລີຍບໍ່? ຈັງກົບເລີຍ ແລ້ວຕີນບໍ່ໄດ້ ແລ້ວເຈົ້າເຮັດອັນນີ້ລາວກໍເຈັບ. ໂອ້ ຄັນເຮັດຈັ່ງຊີ້ມາແລ້ວມັນເຈັບເນາະ. ແມ່ນ ເຮົາກໍແຕ່ລະເຊົ້າເຮົາກໍຄ່ອຍໆບຳບັດ ຍາມເຊົ້າຍາມແລງ ເພາະວ່າຍາມວ່າງ. ໂດຍ ໂດຍ. ເພາະວ່າໃຄແຕ່ເຮັດວຽກນີ້ກໍເປັນ ຕົວນີ້ກໍ ໂດຍ. ນີ້ແຫຼະ ມີແຕ່ຍາມເຊົ້າກໍປ້ອນເຂົ້າປະ ແລ້ວເຮົາຊິໄປເຮັດວຽກກໍ 9 ໂມງ 10 ໂມງ. ໂອ້ ໂດຍ ໂດຍ ໂດຍ. ເພາະວ່າປ້ອນເຂົ້າແຕ່ລະເທື່ອນີ້ກໍສອງຄົນສາມຄົນ ຄັນວ່າຜູ້ດຽວກໍປ້ອນບໍ່ໄດ້. ໂດຍ. ເຮົາຕ້ອງໄດ້ໂຈມເດ້. ຖືວ່າຮ່າງກາຍເພິ່ນເນາະ ຫຼີບໄປເບິດແລ້ວເນາະ. ແມ່ນ ພີ່ນ້ອງເອີຍ ໜ້າສົງສານເພິ່ນເນາະ. ພາຍແຂນນີ້ໂຄກຕາມທະວິດຄວາມມັນຄັບ. ຕອນນີ້ກໍຈົນລຶງແລ້ວເນາະ. ຈົນຮອດ ຄືວ່າ ເມື່ອຍບໍ່? ເມື່ອຍບໍ່? ຕອນນີ້ຍັງເມື່ອຍບໍ່? ເມື່ອຍແຮງບໍ່? ສູ້ເດີ ສູ້ໆເດີ ໃຫ້ຊ່ວງໃຫ້ເຊົາເດີ. ໃຫ້ຄິດເຫັນຕອນທີ່ວ່າເຮົາເຮັດວຽກ ໃຫ້ເຮົາແຂງແຮງຕອນນັ້ນເດີ. ສູ້ຊີວິດ ຄິດສູ້ຊີວິດເດີ. ຖ້າເຮົາຄິດໃສ່ບັ້ນທີ່ວ່າ ເວລາທີ່ວ່າເຮົາມີແຮງ ພະລັງໃຈເຮົາຂຶ້ນ ແລ້ວເຮົາມາພາໃຫ້ຈິດຂອງເຮົາເພີ່ມກະຕຸ້ນຄວາມແບບວ່າມີພະລັງກາຍ ພະລັງຈິດຂຶ້ນມາ ແລ້ວເຮົາຊິແຂງແຮງ ສູ້ໆເດີ ເອົາໃຈຊ່ວຍໃຫ້ແຂງແຮງເດີ. ເວລາທີ່ວ່າກິນເຂົ້າຍັງຮູ້ສຶກວ່າກິນແຊບຢູ່ບໍ່? ມີລົດຊາດບໍ່? ຍັງມີຄວາມແບບວ່າຮູ້ສຶກວ່າມີລົດຊາດບໍ່? ແບບວ່າຮູ້ຈັກເຄັມ ຮູ້ຈັກເຜັດບໍ່? ຍັງຈື່ໄດ້ບໍ່ລົດຊາດ? ໄດ້ແລ້ວເນາະ. ໂດຍ ສູ້ໆເດີ ເອົາໃຈຊ່ວຍອີກແຮງເດີ. ບໍ່ຄ່ອຍຫັ້ນ ແຕ່ລະມື້ນີ້ກໍພໍໄດ້ຫົວນຳລາວ. ໂດຍ ຖືວ່າເພິ່ນກະ ເວົ້າໄປເລີຍ ແຕ່ວ່າເຮົາກໍພໍໄດ້ຫົວນະ ໄດ້ຍິນລາວເວົ້າ ເຮົາກໍດີໃຈ. ຖືວ່າຖ້າເພິ່ນເວົ້າໄດ້ ເຮົາກໍມີຄວາມຮູ້ສຶກດີໃຈເນາະ ທີ່ວ່າໄດ້ສື່ສານນຳກັນໄດ້ສະດວກເນາະ ຈັ່ງໄດ້ຮັບຮູ້ໄດ້ວ່າຈຸດໃດທີ່ວ່າເພິ່ນເຈັບ ແລ້ວກໍຈຸດໃດທີ່ວ່າເພິ່ນບໍ່ເຈັບເນາະ. ແມ່ນ ບໍ່ຄືແຕ່ກີ້ນີ້ເພິ່ນເຈັບກໍເພິ່ນບໍ່ເປັນບອກ. ໂດຍ. ດຽວນີ້ເພິ່ນເຈັບບ່ອນໃດເພິ່ນກໍບອກເຮົາ. ໂອ້ ໂດຍ ໂດຍ. ຖືວ່ານອນຕິດຕຽງນີ້ 2 ເດືອນເລີຍບໍ່? 2 ເດືອນປາຍ. 2 ເດືອນປາຍບໍ່? ໂອ້ ຖືວ່ານອນຕິດຕຽງເລີຍພີ່ນ້ອງເອີຍ ສູ້ຊີວິດຂະໜາດເນາະ ກັບພະຍາດ. ຖືວ່າໄປກວດໄປເຊັກນີ້ເພິ່ນວ່າເປັນອີ່ຫຍັງ? ເພິ່ນບໍ່ເຫັນອີ່ຫຍັງເລີຍ. ບໍ່ເຫັນອີ່ຫຍັງເລີຍ. ແມ່ນ ຢູ່ໄທກໍວ່າບໍ່ເຫັນອີ່ຫຍັງ. ມີແຕ່ວ່າຫົວໃຈຢຸດເຕັ້ນກະທັນຫັນ ມາຢູ່ເຊນີ້ ເຮົາຢູ່ໂຮງໝໍໃຫຍ່ ເຂົາກໍວ່າບໍ່ເຫັນອີ່ຫຍັງ ມີແຕ່ເຂົາວ່າປົວຕາມແພດໄທ ບົ່ງມາແຕ່ພຸ້ນວ່າເປັນສະໝອງຕາຍ ເຂົາກໍໃສ່ແຕ່ຢາສະໝອງຫັ້ນນະ. ໂອ້ ຖືວ່າໃສ່ແຕ່ຢາກະຕຸ້ນສະໝອງເນາະ. ແມ່ນ ພີ່ນ້ອງເອີຍ ໜ້າສົງສານເພິ່ນເນາະ. ເພິ່ນເຈັບ ເຈັບກົ້ນ ຢູ່ກົ້ນກໍເປັນແຜກົດທັບໄປເດ້. ໂອ້ ໄດ້ເປັນເດືອນ 2 ເດືອນແລ້ວເປັນແຜກໍ ບໍ່ໄດ້ທາຢາໃສ່ບໍ່? ໃສ່ແຕ່ນີ້ເລີຍ ເປຕາດິນນີ້ແຫຼະ. ໃສ່ແຕ່ເປຕາດິນບໍ່? ແມ່ນ ແບບຈຳພວກທີ່ວ່າເປັນຢານວດຈັ່ງນີ້ບໍ່ມີບໍ່? ເພາະວ່າມັນມີຢານວດຈຳພວກໜຶ່ງທີ່ເຂົາມີຜ້າຂາວ ຢູ່ໃນເຮືອນເອື້ອຍຫັ້ນມີຢູ່ ແຕ່ວ່າເອື້ອຍບໍ່ໄດ້ເອົາມາ ເພາະວ່າບໍ່ຮູ້ວ່າເພິ່ນມີອັນນີ້ນະ ວ່າເພິ່ນມີບາດແຜຫັ້ນ. ເພາະວ່າຈຳພວກຢານວດຜ້າສີຂາວຫັ້ນ ມັນຊິມີຜູ້ທີ່ວ່າໄຟໄໝ້ ນ້ຳຮ້ອນລວກ ຫຼືວ່າອີ່ຫຍັງທຸກຢ່າງຫັ້ນນະ ຟົກຊ້ຳດຳຂຽວ ຖືກເບິດຕອນນັ້ນຫັ້ນ. ເອົາມາໃໝ່ກໍເອົາມາ ຢານັ້ນກໍເອົາມາແຕ່ໄທຄືກັນ ເອົາມາແຕ່ວັດອາຈານດັງເພິ່ນເດ້ ຢູ່ຝັ່ງໄທ ເຂົາຝາກມາໃຫ້ ແຕ່ກໍບໍ່ຮູ້ວ່າອ້າຍເພິ່ນເປັນຈັ່ງຊີ້ນະ ເລີຍບໍ່ໄດ້ເອົາມາໃຫ້. ຖ້າວ່າມີໂອກາດ ສາວໜູນາຊິເອົາມາໃຫ້ໄດ້ໃຊ້ເດີ ນວດແຖວເອັນເພິ່ນທີ່ວ່າເພິ່ນໃຊ້ງານບໍ່ໄດ້ ບາງທີວ່າພໍວ່າໄດ້ຟື້ນຂຶ້ນມາ ເທື່ອລະເລັກເທື່ອລະໜ້ອຍ ແບບກະຕຸ້ນເສັ້ນເອັນເດ ຢາ ມີດອກຢາ ເພາະວ່າເຫັນສາວໜູນາໃຊ້ດອກຊ່ວງກ່ອນ ຫາກບັນຫາຢູ່ທີ່ວ່າຊິຖືກບໍ່ກັບພະຍາດກ່ຽວຫັ້ນນະ. ໂດຍ ໂດຍ ເຫັນ ເມື່ອຍບໍ່? ນີ້ ມີຢາ. ຢາກກິນຢາ? ເພິ່ນຖາມ ໄດ້ຍິນເຮົາເວົ້າເລື່ອງຢານະ ເພິ່ນຖາມວ່າມີຢາບໍ່? ໂອ້ ມີຢາຖ້າໄປເອົາ. ເພິ່ນຫາຊິເອົາໃຫ້. ເຈົ້າຊິຖ້າບໍ່? ຖ້າແລ້ວເຊົາເດີ. ຖ້າປຸບເຊົາປັບເດີ. ຫາຍ. ເອີ ຫາຍໂລດ. ສູ້ ຍົກໂປ້ເບິ່ງ ສູ້ ສູ້. ເອີ ພີ່ນ້ອງເອີຍ ຍົກມືສູ້ພຸ້ນລະ. ສູ້ໆເດີ. ຫິວບໍ່ນ້ຳ? ເພິ່ນຫິວບໍ່ນ້ຳ? ຫິວນ້ຳບໍ່? ກິນບໍ່ນ້ຳ? ບໍ່. ໄປກ່ອນ ໄປກ່ອນ. ໂອເຄ ລືມແລ້ວເດ້. ຂ້ອຍປ້ອນເຈົ້າ. ເອີ ປ້ອນເມື່ອກີ້ນີ້ ລືມແລ້ວ ລືມໄປອີ່ຫຼີ. ຄວາມຈຳບໍ່ດີບໍ? ໂອ້ ຖືວ່າທາງດ້ານສະໝອງເພິ່ນນີ້ກະບໍ່ດີເນາະ. ຫຼົງໆລືມໆ ພີ່ນ້ອງເອີຍ. ຈື່ໄວລືມໄວ. ຈື່ໄວແລ້ວກໍລືມໄວ. ຈື່ປັບກໍ ບາດຈັກໜ້ອຍເວົ້າຄຳໜຶ່ງແລ້ວກໍລືມ. ໂດຍ ໂດຍ ມີແຕ່ວ່າຊັ້ນເດີ ສູ້ໆເດີ. ສາວໜູນາຊິໄດ້ກັບກ່ອນເດີ. ທີມງານເພິ່ນ ເພາະວ່າຄ່ຳແລ້ວ ຖ້າມີໂອກາດງວດໜ້າມາ ກະຊິໄດ້ມາຫາອີກເດີ. ໃຫ້ຊ່ວງໃຫ້ເຊົາເດີ. ສູ້ໆ ສູ້ສອງນິ້ວ ສູ້ໆ. ເຮັດເບິ່ງສອງນິ້ວ. ໄດ້ບໍ່? ໄດ້ບໍ່ ເຮັດສອງນິ້ວ? ໄດ້ບໍ່? ສູ້ໆ ຖ້າສູ້ສອງນິ້ວຂຶ້ນໄດ້ແມ່ນໂອເຄ ແມ່ນ. ເອົາລອງເບິ່ງ ລອງເບິ່ງ. ເອີ ເອີ ສູ້ໆ ເພິ່ນວ່າ ພີ່ນ້ອງເອີຍ. ພໍແລ້ວ. ໂອ້ ໄດ້ສ່ຳນັ້ນບໍ່? ໄດ້ສ່ຳນັ້ນບໍ່? ສູ້ໆ. ພໍແລ້ວ ໄດ້ສ່ຳນີ້ກໍເອົາແລ້ວ. ຂອບໃຈເດີ. ໃຫ້ຊ່ວງໃຫ້ເຊົາເດີ. ໃຫ້ຊ່ວງໃຫ້ເຊົາເດີ. ບາຍບາຍບໍ ຈັ່ງໃດ? ໂອ້ ໂຊກດີ ຢູ່ດີມີແຮງເດີ. ໃຫ້ຫາຍເດີ. ຄັນຂ້ອຍເຊົານີ້ ຂ້ອຍຊິໄປຫາເຈົ້າ. ໂອ້ ໂດຍ ໂດຍ. ເປັນໄຕຫົວເດ້ ລາວເວົ້າແຕ່ລະມື້ ລາວເວົ້າ ໂດຍ ຂ້ອຍບໍ່ຄ່ອຍໄດ້ຫົວ. ໂດຍ. ເອີ ບໍ່ຄ່ອຍ ຂ້ອຍແຕ່ໄດ້ຫົວນຳເຈົ້າ ເຂົາວ່າ. ອ້າວ ໂດຍ. ເຈົ້າເປັນຕາຫົວ ຂ້ອຍກໍຢາກຫົວ. ວັດໄລ່ຄິງມາ. ວັດໄລ່ຄິງ. ໄລ່ຄິງມາບໍ່? ຄິງ ໃຜໄປເອົາຄິງ? ໂອ້ຍ ວັດໄຮ່ຄິງມາ. ໂອ້ ບໍ່ ບໍ່ ບໍ່ໄດ້ໄປເອົາ. ໂດຍ ໂດຍ ສາທຸເດີ ຊິໄດ້ກັບກ່ອນເດີຕຸ້ຍເດີ. ໂດຍ ຢູ່ດີມີແຮງເດີ ໃຫ້ຊ່ວງໃຫ້ເຊົາເດີ ສູ້ໆ. ໂອເຄ ພີ່ນ້ອງ ນີ້ກະແມ່ນເຮືອນຊານຂອງຜູ້ປ່ວຍເພິ່ນເນາະ. ມື້ນີ້ກະສາວໜູນາກັບທີມງານກະໄດ້ມາຢ້ຽມອ້າຍເພິ່ນທີ່ວ່ານອນປ່ວຍຕິດຕຽງ ພີ່ນ້ອງເອີຍ. ເຫັນແລ້ວກະຫົດຫູ່ເນາະ ຄຶດສົງສານເພິ່ນ ພີ່ນ້ອງເອີຍ. ເສົາຫຼັກຂອງຄອບຄົວເນາະ ມາເກີດເປັນຈັ່ງຊີ້ເນາະ ກະເລີຍວ່າເສົ້າກັນເບິດທັງບ້ານ ພີ່ນ້ອງເອີຍ. ເພາະວ່າແມ່ເພິ່ນຜູ້ທີ່ໃຫ້ສຳພາດກັບສາວໜູນາເອງ ກະຄວາມວ່າເພິ່ນ ຄວາມຄຶດແບບວ່າ ເຂົາເອີ້ນວ່າຈັ່ງໃດ ໜັກຈິດໜັກໃຈແຮງ ພີ່ນ້ອງເອີຍ. ທີ່ວ່າໄດ້ພົບໄດ້ພໍ້ກັບບັນຫານີ້ ຈົນວ່າຍາຍເພິ່ນກໍຈົນນ້ຳຕາໄຫຼ ນ້ຳຕາຕົກ ພີ່ນ້ອງເອີຍ. ຄິດແລ້ວກໍອີ່ຕົນຍາຍເພິ່ນອີກ ທີ່ວ່າແບໄດ້ ເຂົາເອີ້ນວ່າຈັ່ງໃດ ໄດ້ພົບກັບບັນຫາຊີວິດແບບນີ້ເນາະ ທີ່ວ່າລູກຊາຍຄົນທີສອງຂອງຍາຍເພິ່ນມາພົບກັບບັນຫາແບບນີ້ ກັບສຸຂະພາບຂອງເພິ່ນ. ເພາະວ່າເພິ່ນກໍເປັນເສົາຫຼັກພີ່ນ້ອງ. ກ່ອນໜ້ານີ້ທີ່ວ່າເພິ່ນແຂງແຮງ ເພິ່ນກໍໄປເຮັດວຽກຢູ່ໄທເດ້ພີ່ນ້ອງ. ແຕ່ດຶກດຳບັນພຸ້ນແຫຼະ ແຕ່ຍາຍເພິ່ນວ່າແຕ່ເພິ່ນເປີດບັດສະປອດໃຫ້ຜ່ານຂ້າມໄປເຮັດວຽກຢູ່ຝັ່ງໄທໄດ້ພຸ້ນແຫຼະພີ່ນ້ອງ. ທາງອ້າຍເພິ່ນກໍໄປເຮັດວຽກແຕ່ຕອນນັ້ນເລີຍພຸ້ນແຫຼະພີ່ນ້ອງເອີຍ ຈົນມາພົບບັນຫາກັບຊຸມື້ນີ້ເນາະ ມາພົບມາພໍ້ກັບບັນຫາດ້ານສຸຂະພາບຄືຊຸມື້ນີ້ ຈັ່ງໄດ້ຕີກັບມາຢູ່ໃນເຮືອນໃນຊານພີ່ນ້ອງເອີຍ ມາພັກຜ່ອນຮ່າງກາຍ ແລ້ວກະມາພັກເຊົາປິ່ນປົວແດ່ພີ່ນ້ອງເອີຍ. ແບບເບິ່ງແຍງກັນຢູ່ໃນເຮືອນໃນຊານພີ່ນ້ອງເອີຍ. ຖ້າວ່າໄປປິ່ນໄປປົວທາງນອກກະ ຄືແມ່ເພິ່ນວ່າບໍ່ມີເງິນພີ່ນ້ອງເອີຍ ເງິນທີ່ວ່າເພິ່ນຫາມາເອງ ເພິ່ນກະໃຊ້ຈ່າຍປິ່ນປົວເພິ່ນເບິດແຫຼະພີ່ນ້ອງເອີຍ. ຕອນນີ້ກະມີແຕ່ນັ່ງເບິ່ງກັນແບບເບິ່ງແຕ່ຫູດູແຕ່ຕານີ້ແຫຼະພີ່ນ້ອງເອີຍ. ຖ້າຊິວ່າຈັ່ງໜຶ່ງກະຊິເອົາໄປປິ່ນໄປປົວທາງໂຮງໝໍ ໂຮງໝໍກະບໍ່ມີເງິນແຫຼະພີ່ນ້ອງເອີຍ. ກະເລີຍຄືແບບສັບທາງບ້ານເພິ່ນວ່າ ລໍໂຊກຊະຕາວາສະໜາພີ່ນ້ອງເອີຍ. ຖ້າວ່າພິກຊີວິດໄດ້ກະແມ່ນເພິ່ນຊ່ວງເພິ່ນເຊົາພີ່ນ້ອງເອີຍ ເພາະວ່າເບິດຫົນທາງແຫຼະ ເງິນຊິໄປປິ່ນໄປປົວກະບໍ່ມີແຫຼະພີ່ນ້ອງເອີຍ. ຈົນວ່າແມ່ເພິ່ນກະຈົນວ່ານັ່ງໄຫ້ພີ່ນ້ອງເອີຍ. ຄິດອີ່ຕົນເພິ່ນພີ່ນ້ອງເອີຍ ຄິດສົງສານຍາຍເພິ່ນ ແລະກະຄິດສົງສານທາງຄອບຄົວເພິ່ນທີ່ໄດ້ພົບກັບບັນຫາອັນຍິ່ງໃຫຍ່ໃນຊີວິດເນາະ ໃນງວດນີ້ພີ່ນ້ອງເອີຍ. ໂອເຄພີ່ນ້ອງ ຄລິບນີ້ເນາະ ສາວໜູນາກະຊິໄດ້ຈົບຄລິບໄວ້ພຽງສ່ຳນີ້ເດີ ພໍ່ໆແມ່ໆ FC ເບິດສູ່ໝ່ອງສູ່ບ່ອນ. ກ່ອນອື່ນສາວໜູນາກະກາບຂອບອົກຂອບໃຈພໍ່ໆແມ່ໆ FC ເບິດສູ່ໝ່ອງສູ່ບ່ອນທີ່ເຂົ້າມາຮັບເບິ່ງຮັບຊົມຄລິບສາວໜູນາແຕ່ຕົ້ນຈົນຈົບເນາະ. ຂໍໃຫ້ພໍ່ໆແມ່ໆຈົ່ງມີສຸຂະພາບເຂັ້ມແຂງແຂງແຮງ ເຮັດການງານອັນໃດກໍຂໍໃຫ້ປະສົບພົບພໍ້ແຕ່ສິ່ງດີໆ ເຮັດງານອັນໃດກໍຂໍໃຫ້ສຳເລັດເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວໜູນາກໍຊິໄດ້ຈົບຄລິບໄວ້ພຽງສ່ຳນີ້ເດີ ພໍ່ໆແມ່ໆ ພົບພໍ້ກັນຄລິບຕໍ່ໄປເນາະ. ສຳລັບຄລິບນີ້ສາວໜູນາກໍຂໍກ່າວຄຳວ່າສະບາຍດີ.